ຈຳບໍ່ໄດ້ ເຮັດລືມເລີຍ. ປຸກແລ້ວ ເບິ່ງໜ້າເດີ ເບິ່ງໜ້າເດີ. ເຮີ້ຍ ຄົນດຸ ຄົນດຸ. ອັນນີ້ແຮງມີແຕ່ຂີ້ດິນໜາໆ ໂລດ. ມີແຕ່ຂີ້ດິນ ຮະ ມີແຕ່ຂີ້ດິນ. ຄ່ອຍພໍໄດ້ ດຸໄດ້. ຖ້າມັນມາໄດ້ ມັນຄືຊ່ວງນີ້ ມັນຈະໄປໆ ແລ້ວມັນຈະມາ ພໍມັນຊົບເຂົ້າໄປແລ້ວ ມັນໄປເກາະແຂ້ງຂາ ມັນເກາະເລີຍກະໂຕ ຫົວເກາະກໍຕາມ ແລ້ວພໍຕອນນີ້ມັນລັ່ນຕຶບ ມັນຕົກນີ້ໄປ ມັນກໍຈະຍອກໄວ້ເລີຍ ແລ້ວຄາເລີຍ. ມັນແຮງດີ້ນ ແຮງແລ່ນ ບາດນີ້ແຮງຄາ ແຮງແໜ້ນ. ສະບາຍດີ ແລະ ສະຫວັດດີພີ່ນ້ອງ ຕ້ອນຮັບເຂົ້າສູ່ຊ່ອງກຸ້ງບ່າວລາວ. ສະບາຍດີຕອນເຊົ້າໆ ກັບບັນຍາກາດຢູ່ໄຮ່ຢູ່ສວນຄືເກົ່າ. ມື້ນີ້ມາສືບຕໍ່ປູກມັນ ໄຮ່ຢູ່ສວນ ກັບສາມີນ້ອງອານົນ ແລ້ວກະອີ່ພໍ່. ສ່ວນອີ່ແມ່ເພິ່ນຍັງບໍ່ທັນມາແຕ່ບ້ານ. ສ່ວນພໍ່ເພິ່ນນະ ພຸ້ນແຫຼະ ປູກມັນຢູ່ທາງແຈ ທາງສົນພຸ້ນນະ. ອັນນີ້ກໍຢູ່ຖຽງກັນສາມຄົນ. ສະບາຍດີ ສະຫວັດດີພີ່ນ້ອງ ສະບາຍດີ. ເຮັດກິນໃຫ້ລູກຊາຍ ຂົ້ວກຸ້ງ ກິນໃຫ້ນົນຂົ້ວກຸ້ງ. ກຸ້ງຝອຍ ມັນຊິໄໝ້ແລ້ວບັດນີ້. ຍັງໆ ຢາກໃຫ້ມັນແບບແຫ້ງໆນະ. ຂົ້ວກຸ້ງໄວ້ໃຫ້ນົນ ພໍດີຈັກໜ້ອຍຊິລົງໄປປູກມັນພຸ້ນແຫຼະ. ມື້ຄືນນີ້ຝົນຕົກແຮງພີ່ນ້ອງເອີຍ ພໍດີດິນຊຸ່ມຄັກເລີຍ. ອານົນ ອາຫຍັງນໍ ອານົນນີ້ ໂອ້ ມີແຕ່ໝາກມ່ວງ. ມັນເປັນລະດູເດ້ ໝາກມ່ວງສຸກ ມີແຕ່ໝາກມ່ວງຍາມນີ້ ເຕັມ. ອານົນເອີຍ ເຮັດຫຍັງລູກ? ເວົ້າດັງໆ ເວົ້າດັງໆລູກ. ສະຫວັດດີເດີ ສະຫວັດດີເດີ. ຈັກໜ້ອຍຊິໄປຢາມແຫ້ວແລນພີ່ນ້ອງເອີຍ ພຸ້ນແຫຼະ ຢູ່ທາງໃນດົງ ໄປຢາມແຫ້ວແລນ ແລ້ວກໍມີແຫ້ວເຫັນ ພໍດີໃສ່ກັບດັກໄວ້. ພໍ່ເພິ່ນໃສ່ກັບດັກໄວ້ດົນເຕີບແລ້ວໄດ໋. ຢູ່ທາງນີ້ແຫຼະນີ້ ຢູ່ໃນປ່າ. ເຄີຍໄດ້ອັນແລນຢູ່ສອງໂຕແລ້ວ ສອງໂຕ ໂຕໜຶ່ງນະໂລປາຍ ແລ້ວອີກໂຕໜຶ່ງຫວ່າງໃດແລ້ວ ຫວ່າງອາທິດຫຼັງນີ້ 2 ໂລປາຍ 2 ໂລກັບ 1 ຂີດ. ຕິດເບິ່ງ ຢູ່ໃນທາງໃນນັ້ນແຫຼະ. ໄດ້ປະຈຳແຫ້ວ ເພິ່ນກົບບົກໃຫຍ່ ແລ້ວກະມັນຫຼາຍໃຊ່ບໍ່ ແລ້ວກະຝົນຕົກແລ້ວມັນມັກລົງມາ ແລ້ວຂຶ້ນໄປຫາກິນແບບນີ້ຫັ້ນນະ. ໄດ້ດຸຢູ່ແຖວດົງ ແລ້ວກະມີແຫ້ວເຫັນ ກະໄດ້ບໍ່ໄດ້ຈັ່ງໃດກະຕິດຕາມເບິ່ງນຳກັນພີ່ນ້ອງ ວ່າຊິໝານບໍ່ມື້ນີ້. ໄປພີ່ນ້ອງ ໄປເລາະປ່າມື້ນີ້ ໄປຫາຢາມແຫ້ວກັນ ບາງເທື່ອວ່າໂຊກດີ. ກົກໝາກຄໍແລນເດ້ນີ້ໄດ໋ ນີ້ເດ້ພີ່ນ້ອງ ກົກໝາກຄໍແລນນີ້ ຕົ້ນບັກໃຫຍ່ສ່ຳກະໂຕນະ. ເບິ່ງຢູ່ປາຍ ປ້າ ຍັງດົກເລີຍ ຍັງແດງຫຸ່ງຢູ່ ຍັງດົກຢູ່ກົກ. ພໍດີກົກອັນນີ້ຢູ່ແຄມທາງເລີຍ ໃຜກໍມາເອົາຢູ່ນີ້. ດຽວໄປເບິ່ງກັນ. ເບິ່ງເຂົາຫານລົງມາ. ນີ້ເດ້ກົກມັນ ຄືກົກໝາກຄໍແລນ ຕົ້ນບັກໃຫຍ່ເດ້. ຕົ້ນມັນນີ້ພໍດີວ່າໃຫຍ່ກວ່າກະໂຕບໍ່ກຸ້ງ. ມີຢູ່ເດ້ໝາກ ລອງຊິມເບິ່ງ. ຕົ້ນອັນນີ້ມັນສູງ ແຕ່ກໍຍັງ ເຂົາຂຶ້ນໄປຫານເອົາ ລອງກິນເບິ່ງ. ຫວານ. ເບິ່ງໝາກອັນນີ້ ບັກໃຫຍ່ເນາະ ສ່ຳໂປ້ມື. ຈຸດຊົມຫວານໆ. ຫວານຄັກເລີຍ. ສູງໂພດ ຂຶ້ນເອົາບໍ່ໄດ້. ນົກ ນົກ ເຫັນນົກກິນໂຕບັກໃຫຍ່ ນົກກົດໄປແລ້ວ. ເມື່ອກີ້ນີ້ມັນຢູ່ໃນອຸ້ມເລີຍນະນີ້ ນົກກົດ ແຕ່ວ່າມັນໄປແລ້ວຕອນນີ້. ໂອ້ ມັນບິນເຂົ້າໄປທາງໃນ. ອັນນີ້ ອັນນັ້ນຈັກນົກຫຍັງຮ້ອງຢູ່. ຍັງຫຼາຍຢູ່ ນົກໂຕນີ້ຍັງມີຢູ່. ມາຮອດແຮວແລນແລ້ວບັດນີ້ ນີ້ ໃສ່ໃນຕົ້ນບວກໃຫຍ່ນີ້ ໃສ່ໃນກົກບວກໃຫຍ່ນີ້ແຫຼະ. ເບິ່ງກັນ ໃສ່ ຄືວ່າສະໝ້ອຍຢູ່. ໃສ່ ຄືບໍ່ມີ. ອໍ ກົກບວກຕົວນີ້ພຸ້ນນະ ໃຫຍ່ ໜ້າແມັດ ແມັດປາຍພຸ້ນແຫຼະ. ບໍ່ຖືກ ບໍ່ຖືກ. ນີ້ເດ້ແຮວເຮົາ ນີ້ເດ້ແຮວເຮົາພີ່ນ້ອງ ນີ້ ຄັນແຮວ ຈິບໄປ ຈິບ ໂອ້ ນີ້ ແບ່ງກັນ ແບ່ງກັນ. ມັນໜ້າຈະບໍ່ທັນລົງ ເພາະວ່າຢູ່ເທິງຕົ້ນບົກນີ້ຫາ ມັນມີໂກນຢູ່ເທິງນີ້ ມັນມີໂກນ. ແຕ່ກໍບໍ່ຖືກ ບໍ່ຖືກແຮວແລນເຮົາ ແຕ່ກໍບໍ່ເປັນຫຍັງ ຍັງມີແຮວເຫັນ ຫຼືວ່າກັບດັກເຫັນ. ດຽວໄປຢາມເບິ່ງອັນແຮວເຫັນອີກ ກໍຢູ່ບໍ່ໄກ ບໍ່ໄກຈາກນີ້ປານໃດ ປະມານ 400-500 ແມັດນີ້ກໍຮອດ. ໄປເບິ່ງນຳກັນ ໄປກ່ອນ ພັກມື້ອີກມື້ແລງຈຶ່ງຊິມາຢາມເບິ່ງ ວ່າຝົນຫາກະຕົກມື້ຄືນ. ຢູ່ບໍ່ໄກຈາກຖຽງເຮົາປານໃດ ຢູ່ບໍ່ໄກປານໃດ. ເມື່ອກີ້ນີ້ກະເຫັນນົກກົດ ແຕ່ວ່າບໍ່ໄດ້ເອົາອາວຸດມາ. ນົກກົດໃກ້ໆນະ ຈອບໆ ວ່າຊິຖ່າຍຄລິບໃຫ້ພີ່ນ້ອງເບິ່ງ ພໍດີມັນເຫັນກ່ອນ ແລ້ວມັນກໍເລີຍບິນໄປ. ອ່ະ ບັດນີ້ກໍໄປພຸ້ນແຫຼະ ໄປລຸ້ນເບິ່ງແຮວເຫັນ ເບິ່ງແຮວເຫັນ. ພໍດີແຮວເຫັນຫາໃສ່ໄວ້ຢູ່ໃນກົກບັງຫາດ ໃສ່ໄວ້ໃນກົກບັງຫາດ ເພາະວ່າເຄີຍເຫັນຢູ່ໄປການເມື່ອກ່ອນນະ ໄປການເມື່ອກ່ອນນີ້ພໍ່ເພິ່ນເຫັນ ເຫັນຢູ່ເທິງກົກບັງຫາດ ມັນກິນບັງຫາດຢູ່ ແຕ່ວ່າບໍ່ໄດ້ມັນ ກໍເລີຍເອົາແຮວໄປໃສ່ໄວ້. ບາງເທື່ອມັນກັບມາ ແຕ່ວ່າມັນຕ້ອງກັບມາແລ້ວລະ ເພາະວ່າບັງຫາດກຳລັງສຸກ. ໄປລຸ້ນເບິ່ງນຳກັນພີ່ນ້ອງວ່າມັນຊິໄດ້ບໍ່. ມາຮອດແລ້ວບ່ອນເຮົາໃສ່ແຮວ. ເດ້ ກົກບັງຫາດເດ້ ກົກໃຫຍ່ໆນີ້ ກົກໃຫຍ່ໆສູງໆນີ້ ກົກບັງຫາດ. ເບິ່ງ ລັ່ນບໍ່? ບໍ່ມີ. ນີ້ເດ້ ເດ້ບັງຫາດພີ່ນ້ອງ ນີ້ ໝາກອັນນີ້ມັນຈະອອກລົດຊາດສົ້ມໆຫວານໆ ແຕ່ມັນອອກຫວານຫຼາຍກວ່າບັງຫາດ. ນັ້ນໄດ໋ ເບິ່ງດູແຮວບໍ່ ບໍ່ມີເດ້ແຮວ ເດ້ແຮວເຮົາ ນີ້ເດ້ ນີ້ຄັນມັນກະເອົາໄມ້ຢູ່ນີ້ເລີຍມາໃສ່ ຄັນມັນຕັດແລ້ວກະແໜ່ງມາເລີຍ. ເວລາມັນຖືກ ແຕ່ວ່າມີສັດ ຫຼືມີເຫັນ ມີໂຕຫຍັງກໍຕາມທີ່ມັນຜ່ານຕົງນີ້ໄປ ເພາະວ່າທາງຂ້າງນີ້ເຮົາໃສ່ໄມ້ຫົກໆ ເອົາໄມ້ໃຫ້ມັນ ຫາຂີ້ເຫຍື້ອ ຫາໄມ້ຫຍັງມາເຮັດໃຫ້ມັນຫົກຫັ້ນນະ. ທາງມັນມາໄດ້ ມັນຄືຊ່ວງນີ້ທີ່ມັນຈະແປກໆ ແລ້ວມັນຈະມາ ພໍມັນຊົບເຂົ້າໄປແລ້ວມັນໄປເກາະແຂ້ງຂາ ມັນເກາະ ຫຼືກະໂຕຫົວເກາະກໍຕາມ ແລ້ວພໍຕອນນີ້ມັນລັ່ນຕຶບ ມັນຕົກນີ້ໄປ ມັນກໍຈະຍອກໄວ້ເລີຍ ແລ້ວຄາເລີຍ ມັນແຮງດີ້ນ ແຮງແລ່ນໄປ ແຮງຄາ ແຮງແໜ້ນ. ສາມດາງໃສ່ບັດນີ້ ຢູ່ນີ້ ແລ້ວກະຢູ່ເທິງນີ້ຫຼັງໜຶ່ງ ແລ້ວກະຢູ່ລຸ່ມພຸ້ນຫຼັງໜຶ່ງ. ຄືບໍ່ຢາກຄືປານໃດ ຄືສະໝ້ອຍຢູ່ເດ້. ນີ້ກະຫຼັງໜຶ່ງ ນີ້ ນີ້ເດ້ ທຸກຄົນ ນີ້ ນີ້ເດ້ ຫຼັງໜຶ່ງ ເຫັນແຕ່ເຊືອກ ເຫັນແຕ່ເຊືອກເອັນນະ. ໂຕນີ້ກໍມັນຂຶ້ນໄປກໍຫົວສົບເຂົ້າໄປນັ້ນແຫຼະ ເພາະວ່າມັນຫົກເດ້ ທາງຂ້າງແປນແຕ່ຈຸດດຽວນີ້ ມັນກໍຕ້ອງຂຶ້ນທາງນີ້. ຖ້າວ່າມີສັດມາ ແຕ່ໜ້າຈະມີແຫຼະ ເຫັນແນ່ນອນ ເຫັນບໍ່? ເບິ່ງສັງເກດກາບໄມ້ຮະ ມັນຄຸຂຶ້ນໄປນະ ໃໝ່ໆເລີຍນະ. ແຕ່ຈະຈັກມື້ແລ້ວຍັງບໍ່ຮູ້ ເພາະວ່າອັນນີ້ໃສ່ມາປະມານອາທິດໜຶ່ງແລ້ວ ແຕ່ມັນອາດຈະຂຶ້ນກ່ອນໜ້ານີ້ກໍມີ. ແຕ່ກໍໃສ່ໄວ້ ບາງເທື່ອມັນມາຫັ້ນນະ ບາງເທື່ອມື້ໃດມັນມາກໍຖືກໃຊ້. ໂຕນີ້ ອ້າວ ໂຕນີ້ລັ່ນ ໂຕນີ້ບໍ່ເຫັນ. ໂອ້ ໂຕນີ້ລັ່ນເດ້ນີ້ ໜ້າຈະລັ່ນມື້ຄືນນີ້ລະ ລົມແຮງນີ້ ຫຼືວ່າຖືກບໍ່? ໂອ້ ເຫີດຕະເຫຼັ້ນຢູ່ ບໍ່ໜ້າຈະຖືກ ໜ້າຈະລັ່ນຊື່ໆ ເພາະວ່າອັນນີ້ບໍ່ທັນ ຄັນມັນຖືກມັນຈະປະມານນີ້ລະນີ້ ມັນຈະຢູ່ປະມານນີ້ລະ ມັນຫຼຸດນີ້ ແຕ່ວ່າອັນນີ້ມັນກວ້າງຄືເກົ່າ ສະແດງວ່າມັນລັ່ນໂຕນີ້ ມັນໜ້າຈະລັ່ນລ້າໆໂຕນີ້ ມັນໜ້າຈະຖືກ. ໄດ້ໃສ່ໃໝ່ ນີ້ເດ້ບ່ອນເຮົາໃສ່ກັນ ນີ້ເດ້ຈຸດນີ້ ນີ້ເດ້ບ່ອນໃສ່ ມັນໜ້າຊິລັ່ນ. ນີ້ເດ້ໝາກຫ່ານ ຕົກລົງມາຄ້າງຢູ່ເດ້ ໝາກຫ່ານ ຄົນກໍກິນໄດ້ນະ ແຊບ ແຕ່ວ່າອັນນີ້ມັນເປື້ອນເລີຍ ເພາະວ່າໝາກນີ້ມັນອ່ອນ ເວລາຕົກລົງມາແລ້ວຖືກຂີ້ດິນແລ້ວມັນແຕກກະຈາກໄປເລີຍ ຕົກລົງມາແລ້ວແຕກປົວໆແລ້ວນະ. ນອກຈາກວ່າຄັນເຮົາຂຶ້ນໄປກິນຢູ່ເທິງນີ້ຊິໄດ້ກິນ ຢູ່ເທິງນີ້ເນາະ ຊິກິນໄດ້ ກົກມັນ ໝາກມັນແດງໆເນາະ ແລ້ວຕອນດິບມັນຊິຂຽວໆ ພໍມັນສຸກແລ້ວມັນຈະອອກເຫຼືອງໆແດງໆ ຫຼາຍ ຍັງດົກຢູ່. ບໍ່ຖືກເນາະ. ມາຢາມເບິ່ງແຫ້ວເຫັນກະບໍ່ຖືກ ມີແຫ້ວໜຶ່ງລັ່ນ ແຕ່ວ່າມັນໜ້າຈະລັ່ນມື້ຄືນນີ້ ຝົນຕົກນະ ດິນມັນອ່ອນແລ້ວບັດນີ້ ພໍດີອັນກະໄລມັນຫັ້ນໜ້າຈະຫຼຸດອອກໄປ. ອ່ະ ບໍ່ເປັນຫຍັງ ອັນນີ້ກະມີແຕ່ຊິພຸ້ນລະພີ່ນ້ອງເອີຍ ຊິກັບໄປຖຽງ ແລ້ວກະຕຽມຕົວລົງໄປຫາປູກມັນຕໍ່ ໄປ ກັບ ບໍ່ຖືກ ກໍບໍ່ເປັນຫຍັງ ອີກສອງສາມມື້ ຫຼືວ່າມື້ແລງຊິມາຢາມອີກ ມື້ອື່ນເຊົ້າກໍບອກ ຝົນຕົກໃໝ່ສ່ວນຫຼາຍມັນມັກຈະຖືກ ເພາະວ່າສັດມັກຈະອອກມາຫາກິນ. ມາທາງນີ້ສາວໝິງເພິ່ນລຸຍກ່ອນແລ້ວເດ້. ໂອ້ ສາວໝິງເພິ່ນເຮັດວຽກກ່ອນເລີຍ. ຫຍ້າກໍຫຼາຍພີ່ນ້ອງເອີຍ ສວນມັນກະຈັກຊິແລ້ວແລ້ວບໍ່ປູກປີນີ້. ເບິ່ງຫຍ້າສັບຫຼາບຢູ່. ໄດ້ ຮອດຂັ້ນໄດ້ແລ້ວ. ລົງມາດົນແລ້ວບໍ່? ລົງມາດົນແລ້ວບໍ່? ມາດົນແລ້ວ ມັນກວດ. ຟັງບໍ່ຂ່າວດີ? ຂ່າວດີມີແຫ້ວລັ່ນອັນໜຶ່ງ. ໄດ້ຫຍັງ? ຟັງຂ່າວຮ້າຍບໍ່? ມີຂ່າວຮ້າຍອີກ. ຄືບໍ່ຖືກ. ຝົນຕົກຄືນນີ້ ຝົນຕົກແຮງແລ້ວມັນລັ່ນຊື່ໆ ລັ່ນອັນໜຶ່ງບໍ່? ຫຼືວ່າມີແນວໄປຕ້ອງບໍ່ ແລ້ວມັນບໍ່ແໜ້ນ ແລ້ວມັນຫຼຸດບໍ່? ເປັນຈັ່ງໃດ? ບໍ່ໝັ້ນໃຈ. ບໍ່ໄດ້ ບໍ່ມີຫຍັງ. ບໍ່ໝານຄືມື້ນັ້ນເນາະ. ເອີ ມື້ນັ້ນໄດ້ແລ່ນ ໂອ້ ຝົນຕົກໃໝ່ຊີ້ແຫຼະນີ້ ຝົນຕົກກາງຄືນຕອນເຊົ້າ ໂອ້ ມັນລົງໄດ້ 2 ໂລປາຍ. ແຕ່ຊຸດນີ້ບໍ່ໄດ້ຫຍັງ. ມື້ໃດ ອ່ະ ບໍ່ເປັນຫຍັງ ບໍ່ໄດ້ກໍລຸຍງານເຮົາຕໍ່. ເປັນຈັ່ງໃດມັນ ໄດ້ສ່ຳໃດເອົາສ່ຳນັ້ນ ຄືວ່າຫັ້ນແຫຼະ. ນີ້ກໍຊິໄດ້ດຳນາແຫຼະພີ່ນ້ອງ. ເອີ ກໍໄດ້ດຳນາແຫຼະ ພໍໄດ້ອັນປູກມັນ ພໍໄດ້ຄ່າຂະໜົມໃຫ້ລູກຊາຍໄດ້ຊະ ພໍໄດ້ຄ່າຂະໜົມ ຄ່ານົມດີມໍບໍ່ ເພິ່ນວ່າ. ເຂົ້າໂຮງຮຽນໄດ້ຈັກໜ້ອຍກໍ ເອີ ອີກປະມານເດືອນ 9 ນີ້ກໍ ເດືອນ 8 ເດືອນ 9 ນີ້ກໍເຂົ້າໂຮງຮຽນແລ້ວ. ຮຽນເຮັດຊ້ຳໆ ພັກໂຮງຮຽນນັ້ນແຫຼະ. ມາພັກຜ່ອນກັນມາ. ມື້ນັ້ນກະບໍ່ກຸ້ງນີ້ແຫຼະ ເຮັດວຽກເສຍຫຍ້າຢູ່ນີ້ແຫຼະພີ່ນ້ອງ. ເບິ່ງນົກມາເຕັມຢູ່ນີ້ ໂອ້ຍ ຕາສະອອນນີ້. ມາກິນໝາກຫວ້າ ກົກໝາກຫວ້າກຳລັງສຸກ ຫຼາຍຂະໜາດໄດ້ມາວັນນັ້ນ ມີຢູ່ໝ່ອງ 20 ປາຍໂຕ ມີນົກເຫຼືອງນຳ ຫຼາຍໆ ນົກກະເທດນີ້ຫຼາຍ. ແຕ່ວ່າຄືບໍ່ກຸ້ງວ່າແຫຼະ ບໍ່ໄດ້ຖືອຸປະກອນມາ ບໍ່ໄດ້ຖືອາວຸດມາ. ນີ້ກຳລັງສຸກນີ້ນະ ນີ້ເດ້. ບໍ່ໄດ້ຊີມ ຫວານ ຫວານ ກິນບໍ່? ກິນກໍໄດ້ ມັນເປື້ອນ ລ້າງເອົາ. ບໍ່ສຳບາຍ ສາມີກໍບໍ່ສຳບາຍ. ເວົ້າກໍບໍ່ຢາກດັງປານໃດພີ່ນ້ອງເອີຍ ສຽງສາມີແບບນັ້ນ ຄໍມັນຕຶງມັນໄຂ້. ບາບ ເມື່ອວານນີ້ໃຫ້ຜົວເຮັດຄົນດຽວ. ໃຜເຮັດຜູ້ດຽວ ຕົວເຮັດຜູ້ດຽວເອງເດ້. ເອີ ເຮັດຜູ້ດຽວເອງ. ໂອເຄພີ່ນ້ອງ ເອົາເມືອກັນນະ ຈັ່ງລົງ. ເອີຍ ໄດ້ບັກມ່ວງມາ. ນີ້ແຫຼະຢາດີແກ້ເມື່ອຍ. ຍາມນີ້ກໍລະດູບັກມ່ວງ ມີແຕ່ໝາກມ່ວງ ມາກິນແກ້ເມື່ອຍ ກິນຫວານແກ້ເມື່ອຍ. ອັນນີ້ກໍກອນໝາກມ່ວງ ເມນູໝາກມ່ວງນະມື້ນີ້ນະ. ຫຼາຍໝາກມ່ວງ ອັນນີ້ໝາກມ່ວງໄຂ່ ໝາກມ່ວງໄຂ່ເອົາບໍ່? ຫອມ ໝາກມ່ວງໄຂ່. ຈີກເລີຍນີ້ ກິນໝາກມ່ວງກັນພີ່ນ້ອງ. ມາເລີຍຊິລົງຕໍ່. ມື້ວານນີ້ຂ້ອຍເສຍໄປຫຼາຍເຕີບ ມື້ວານ ແລ້ວກວດບໍ່ທັນແລ້ວ ເຈົ້າ ມີແຕ່ເຈົ້າກວດ ກວດແລ້ວຂ້ອຍຊິ ຈັ່ງໃດຫາກະປຸກ ແປັບດຽວແລ້ວ. ຫວານນຳນີ້ແຫຼະ. ແລ້ວອັນນີ້ກໍມີແຕ່ຂ້າມໄປພາກພຸ້ນເນາະ ທາງໜ້າ. ເອີ ພາກນີ້ໄຄແນ່ ພາກນີ້ປ້າ ຫຍ້າຫຼາຍ ຫວານ ຫຍ້າສ່ຳໜຶ່ງຫວານ ປ້າ ງາມເດ້. ອັນນີ້ແມ່ນ ຫວານຫຼາຍ ຕົວນີ້ແມ່ນເຫັດຂວັນເດ້ພີ່ນ້ອງນີ້ ມັນອັນຫຼາຍ ໝາກມ່ວງຫຼາຍເດ້. ກວນໝາກມ່ວງ ກິນຢູ່ບໍ່? ກິນກັບເຂົ້າໄດ້ອັນນີ້ ເປັນຂອງຫວານ. ນີ້ກິນຫຼິ້ນ ແລ້ວເດີນີ້ ກິນຫຼິ້ນ ກິນເຂົ້າເຊົ້າແລ້ວ ແລ້ວກໍມາລົງ ແລ້ວກໍອັນນັ້ນ ຕອນທ່ຽງພຸ້ນລະຂຶ້ນກັນນະ. ຂົ້ວກຸ້ງໄວ້ໃຫ້ນ້ອງນຸ່ນເດ້ ຂົ້ວແລ້ວກໍແບ່ງໃຫ້ເພິ່ນນັ່ງກິນຜູ້ດຽວຢູ່ຖຽງພຸ້ນແຫຼະ. ນັ່ງຈັບໆ ຈັບໆ ຢູ່ໃນ ຢູ່ຖຽງຄົນດຽວໄດ໋ ບໍ່ມີໃຜຢູ່ຖຽງນຳເພິ່ນໄດ໋ ໃຫຍ່ແລ້ວໄດ້ຢູ່ຄົນດຽວບັດນີ້. ມີແຕ່ອີ່ພໍ່ຫັ້ນແຫຼະ ປູ່ເພິ່ນຫັ້ນແຫຼະ ແຕ່ດົນຍ່າງໄປຈອບຢູ່ໃກ້ເດ້. ສ່ວນບ່າວກຸ້ງນີ້ ຫ່າງຈາກພໍ່ເພິ່ນມາປະມານໝູ່ 200-300 ແມັດເນາະ. ໝູ່ 200-300 ແມັດ ຫ່າງຈາກອັນນັ້ນມາ ຢູ່ຄົນລະສວນພີ່ນ້ອງ ຄົນລະບ່ອນ. ເຮົາມັນສວນໃໝ່ ແຕ່ວ່າສວນເຮົາບໍ່ມີຖຽງມີຫຍັງ ກໍເລີຍນອນຢູ່ພຸ້ນ. ຕອນທ່ຽງຈັ່ງໃດກໍຂຶ້ນໄປພຸ້ນແຫຼະ ຢູ່ກິນເຂົ້າກິນນ້ຳນຳກັນນີ້ພຸ້ນແຫຼະ. ງ່ວງກະນ້ອງນຸ່ນຖາມເບິ່ງປານນັ້ນຊິມາກວ່າ ເອົາງ່ວງເຮົາເອງຫັ້ນເດ້. ໄດ້ 2 ປີ. ແມ່ວ່າມັນຍັງບໍ່ມາກລູກເອີຍ ໄປກິນແລ້ວ ບໍ່ໄດ້ຈ້ຳເນາະ ໄປເບິ່ງອັນນັ້ນເນາະ ອາກາດບໍ່ໄດ້ຊ້ຳ ຄືມື້ນະ. ມ່ວນແທ້ນະ ຕາຍ. ຕອນນັ້ນແລ້ວ ຕອນນັ້ນມາປູກນຳກັນ ຕອນນັ້ນໄວ້ ວ່າແຕ່ແລ້ວຕອນນັ້ນມາປູກນຳກັນ. ລູກຊາຍມາຊ່ອຍ ນອນ ດຸອີ່ຫຼີ ມາຊ່ອຍພໍ່ຊ່ອຍແມ່ເຮັດວຽກໄດ້. ອັນນັ້ນເຮັດຫຍັງໂລະນະ? ເຮັດຫຍັງ? ເອົາອອກໄມ້ ເສຍຫຍ້າໃຫ້ພໍ່ບໍ່? ຄົນດຸນີ້ເນາະ. ແດດເດີລູກ ເຂົ້າຮົ່ມໄປ. ໂອ້ ເສຍຢູ່ຮົ່ມລູກ ຢູ່ຮົ່ມ ເອີ ຢູ່ຮົ່ມນັ້ນແຫຼະ. ເບິ່ງດູ ເບິ່ງ ພໍ່ເບິ່ງດູ ເບິ່ງໜ້າເດີ ເບິ່ງໜ້າເດີ. ເອີຍ ຄົນດຸ ຄົນດຸ. ອັນນີ້ແຮງມີແຕ່ຂີ້ດິນໜາໆ ໂລະ. ມີແຕ່ຂີ້ດິນ ຮະ? ມີແຕ່ຂີ້ດິນ. ຊ່ອຍພໍ່ໄດ້ ດຸໄດ້. ໂອ້ຍ ເມື່ອຍບໍ່? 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 ຍັງບໍ່ເມື່ອຍ. ໂອ້ ເກັ່ງອີ່ຫຼີ. ຕອນແລກມັນຮົ່ມແທ້. ເມື່ອຍບໍ່ແມ່ນີ້ ເມື່ອຍບໍ່? ຮະ? ເມື່ອຍແລ້ວ ເບິ່ງແມ່ນີ້ເມື່ອຍແລ້ວ ຊິເພຍໆ ແລ້ວເບິ່ງ ບໍ່ສຳບາຍແນ່. ແລ້ວລູກມາຊ່ອຍແລ້ວບໍ່ເມື່ອຍແລ້ວ ອັນນັ້ນເນາະ ລູກມາຊ່ອຍແລ້ວບໍ່ເມື່ອຍແລ້ວ. ໄຄແນ່ ແດດອອກແລ້ວບັດນີ້ເນາະ. ຕອນເຊົ້ານະຄຶ້ມຝົນຢູ່ ຕອນເຊົ້າໆ ນະ ຊິສວຍມາແລ້ວ ໄຄແນ່. ປູກລູກປູກ ສັກຫຼຸມກ່ອນ ແລ້ວກໍປູກ ມັນຈຶ່ງອັນນັ້ນ ຕິດງ່າຍ. ໄດ້ບໍ່ລູກ ໄດ້ບໍ່? ຖືກບໍ່? ເບິ່ງດູ ຂໍເບິ່ງນຳ. ເອີ ຖືກແລ້ວ ຖືກແລ້ວ. ປັກລົງລູກ ປັກລົງ ແລ້ວກໍຖົມດິນ. ເກັ່ງອີ່ຫຼີລູກຊາຍຂ້ອຍ. ຖືກບໍ່ແມ່? ຖືກແລ້ວລູກ ຖືກແລ້ວ ຖືກແລ້ວ. ຊ່ອຍວຽກປັບໆເດີ. ໃຫຍ່ມາແລ້ວໃຫ້ດຸຊິເດີ. ມາ ປູກຕົວພຸ້ນມາເລີຍ. ພຸ້ນນະ ຄ່ອຍປັກ ປູກມາ ປູກມາ ມາປູກມາເດີພີ່ນ້ອງ. ປູກມາເດີພີ່ນ້ອງ. ມາຊ່ອຍອານົນແດ່ວ່າຊິ. ບໍ່ດູສຽມມັນເດ້. ມາຊ່ອຍອານົນປູກແດ່ເດີວ່າ. ສຽມດູ. ໄປລູກໄປ ປູກກ່ອນ ປູກກ່ອນ. ເອົາສຽມ. ເຮັດຫຍັງສຽມ? ສຽມ. ແລ້ວ ເອີ ເອົາມານີ້ ເອົາ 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 ໂອເຄ ເອົາມາແມ່. ຈຳບໍ່ໄດ້ ຈຳບໍ່ໄດ້ ເຮັດລືມແລ້ວ. ປູກແລ້ວ. ນີ້ ນ້ອງ. ເອົາ ຕຸງ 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 ເອົາ ເອົາມາ ໂຍນມາ. ໂອ້ຍ ເອົາ ໂຍນມາ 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 ໃສ ເຮີ້ຍ ໄດ້ບໍ່ລູກ? ອໍ ໂຕ ຜົມກໍຍາວແລ້ວ ບໍ່ໄດ້ໄປຕັດ. ນີ້ ມາຊ່ອຍວຽກພໍ່ເນາະ ຊ່ອຍວຽກພໍ່ບໍ່? ເກັ່ງອີ່ຫຼີອານົນເນາະ. ເມື່ອຍແຮງບໍ່? ເມື່ອຍ ດຽວພໍ່ຊິຊື້ຂະໜົມໃຫ້ກິນເດີ. ກິນຂະໜົມ ກິນຂະໜົມ ກິນແນວໃດລູກ? ກິນຂະໜົມຫຍັງ? ຂະໜົມ ຂະໜົມກຸ້ງ ຂະໜົມກຸ້ງ ແລ້ວກໍມີຫຍັງອີກ? ໄສ້ກອກ ໄສ້ກອກ ແລ້ວກໍມີຫຍັງອີກບາດນີ້? ກິນບໍ່ນົມ? ນົມ ນົມຫຍັງ? ນົມໂອເມກາ ນົມໂອເມກາ. ໂອ້ ເຮັດວຽກຊ່ອຍແລ້ວກໍມີແນວຢາກໄດ໋. ເມືອເດີ ພໍ່ຊື້ໃຫ້ກິນເດີ ລາງວັນຄົນດຸເດີ. ແນ່ ລູກມາຊ່ອຍບໍ່ເມື່ອຍປານໃດ. ມຸມມີເອົາມັນໂລດ. ໂອ້ ເລີ່ມສວຍມາແລ້ວ ກໍອາກາດເລີ່ມຮ້ອນແລ້ວບັດນີ້. ເອົາ ພີ່ນ້ອງ ສຳລັບຄລິບນີ້ກໍຊິໄດ້ຂໍຈົບເທົ່ານີ້. ຕ້ອງຂໍຂອບຄຸນຂອບໃຈພີ່ນ້ອງໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະກໍຮັບຊົມເປັນກຳລັງໃຈໃຫ້ທາງຊ່ອງຄຸງບາລາວມາຕະຫຼອດເດີພີ່ນ້ອງເດີ. ຄລິບໜ້າພໍ້ກັນໃໝ່ພີ່ນ້ອງ. ສະບາຍດີລູກ ສະບາຍດີ ສະບາຍດີພີ່ນ້ອງ.